ສະບາຍດີອ້າຍນ້ອງ ປີສິບປີເຮົາເນາະ. ມື້ນີ້ຈະມີອັນສອງກະບອກມາໃໝ່ໆເນາະ ມາຣີວິວໃຫ້ລູກຄ້າໄດ້ເບິ່ງເຄື່ອງ. ແຕ່ກ່ອນຂ້ອຍກໍຣີວິວແລ້ວ ອັນຕົວອັນ 43 ເນີ້ຍ ແຕ່ວ່າແຕ່ກ່ອນມີຊຸດລົດມັນເນາະ ຂ້ອຍຍັງໄປປະກອບເປັນຄົບມັນເນາະ. ຕອນນີ້ຂ້ອຍປະກອບຄົບໝົດເນາະ. ນີ້ ທ້າຍມັນ ມັນກໍຄ້າຍໆເໝືອນຕົວ 42 ນະ ແຕ່ມັນດີກວ່າຕົວ 42 ຄືເລົາມັນເນີ້ຍ ຮູໃສ່ເລົາຂ້າງໃນເນີ້ຍ ມັນເປັນຮູ 16 ເນາະ ໃນມັນເປັນ 16 ມິນເລີຍເນາະ. ໃນມັນຈະແຂງແຮງດີກວ່າທີ່ອັນຕົວອັນນະ 12 ມິນເນາະ. ຕົວ 42 ນະ ມັນຈະເປັນ 12 ແຕ່ຕົວນີ້ມັນເປັນ 16 ມິນເລີຍ. ປະກອບເຂົ້າກ້ອງເວດທັນເຕີ ວາວ ບລັອກທູ 16 ຖັງຄາບອນ ເກັບສຽງ FR5 ເດີ. ເປັນແບບນີ້ ຖ້າອ້າຍນ້ອງເຮົາຢາກໄດ້ຕົວນີ້ກໍຕ້ອງສັ່ງມາກ່ອນເດີ. ຕອນນີ້ມັນແບບວ່າຂ້ອຍບໍ່ໄດ້ເອົາມາຫຼາຍນະ ໃຜຢາກເອົາກໍສັ່ງກ່ອນ ປະມານ 3 4 ມື້ເນາະ ເຄື່ອງຈັ່ງມີເດີ ຕົວເນີ້ຍ. ໃຜສັ່ງຂ້ອຍຈະເອົາມາຂາຍເດີ ຕົວເນີ້ຍ 43 ເນີ້ຍ ອັນດັບ ຕົວນີ້ງານໄຊງ່ອນຮ້ອຍເນາະ ຮັບປະກັນປີໜຶ່ງ ຕົວນີ້ ທັກທຸກຢ່າງເລີຍ ຮັບປະກັນປີໜຶ່ງ ຕົວນີ້ເນາະ. ຊື້ກໍໄດ້ແຖມລູກປືນໜຶ່ງກັບເນາະ ນົມໃສ່ທ້າຍ ກັບສູບເຕີມລົມເນາະ. ນີ້ ກັບຕົວນີ້ມັນເປັນທົບເອເນາະ ຕົວນີ້ທົບເອ ທົບເອ ຕົວນີ້ອັນລູກຄ້າເຂົາຈັ່ງສັ່ງຂ້ອຍເນາະ ປະກອບເປັນວາວອັນແປດແຫວນ ຖັງອາລຸກຸນມຸນ ເກັບສຽງເກມເຕັກ ເລົາຂ້າງໃນເປັນເລົາໂປລີກອນເນາະ ເລົາ 20-40 ເຊັນເດີ ຕົວເນີ້ຍ. ກ້ອງນີ້ເປັນກ້ອງໄມໂກເນາະ ມີແຖມລູກປືນນະໜຶ່ງກັບ ນີ້ ລູກປືນແຖມໜຶ່ງກັບ ກັບສູບເຕີມລົມ. ຕົວທົບເອນີ້ຂ້ອຍຈະຂາຍຕົວນີ້ເປັນ 10,500,000 ກີບເດີ ນີ້ ຕົວເນີ້ຍ 10,500,000 ກີບເນາະ. ເວົ້າລາຄາຢູ່ໃນຄລິບນີ້ເລີຍເນາະ ໃຜສົນໃຈກໍທັກເຂົ້າຕາມເບີແອັບເດີ ດຽວຂ້ອຍຈະຕິດເບີແອັບໄວ້. ກໍໄດ້ແຖມນົມທ້າຍເນາະ ລູກປືນກັບສູບເຕີມລົມ. ລູກຄ້າຈະເອົາອັນແບບໃດກໍແຊັດມາໄດ້ເລີຍ ຄືຢາກເອົາກ້ອງເວດທັນເຕີ ຂ້ອຍກໍປ່ຽນເອົາໃຫ້ ຄືຢາກເອົາອັນວາວບລັອກທູ ເຮົາກໍປ່ຽນໃຫ້ ປະກອບເປັນວາວບລັອກທູໃຫ້ເນາະ ວາວ 16 ແຫວນນັ້ນນະ. ຖ້າຈະເອົາຖັງຄາບອນ ເຮົາກໍໃສ່ຖັງຄາບອນໃຫ້ ຈະເອົາເກັບສຽງ FR5 ເຮົາກໍໃສ່ໃຫ້ເນາະ. ງາມດີ ແຈ້ງໆ ມາໃໝ່ໆເລີຍເນາະ. ໂອເຄເນາະ ລູກຄ້າສົນໃຈກໍແຊັດເຂົ້າທາງເບີແອັບເຮົາເດີ ດຽວເຮົາຈະຕິດເບີແອັບຢູ່ໃນຄລິບນີ້ນີ້. ໂອເຄ ຂໍຈົບຄລິບຕົງນີ້ເນາະ. ຝາກໃຜເຂົ້າເບິ່ງຄລິບຂ້ອຍ ຝາກກົດໄລ ກົດແຊ ກົດຕິດຕາມໃຫ້ເຮົາເດີ. ຂອບໃຈຫຼາຍໆ.